ສະບາຍດີພີ່ນ້ອງປ້ອງປາຍເບິດທຸກຄູ່ທຸກຄົນເນາະ, ມື້ນີ້ມາພົບກັບນີ້ອີກແລ້ວເນາະ. ມື້ນີ້ເຮົາຊິພາມາກິນຕຳໝາກຫຸ່ງ ກ້ອຍຂົມ ຫຼືວ່າລາບເນາະ ແລ້ວກະໄຂ່ລູກເນາະ. ມື້ນີ້ມາ ຊິພາພີ່ໆນ້ອງໆມາກິນນຳກັນເນາະ, ມາເດີ ກິນນຳກັນເດີ ມາເບິ່ງນີ້ກິນເດີ. ກ່ອນອື່ນເບິດກະຢ່າລືມກົດຕິດຕາມ ແລ້ວກະກົດຖືກໃຈໃຫ້ນີ້ແດ່ເດີ ເພື່ອແບບວ່າມີກຳລັງໃຈເຮັດຄລິບຕໍ່ໆໄປເນາະ, ເພາະວ່າເຮົາກະຫາກະເລີ່ມເນາະ ຄົນຕິດຕາມກະຍັງບໍ່ຄ່ອຍມີເນາະ. ຝາກກົດໄລກົດແຊແດ່ເດີ ຂອບໃຈເດີ. ມາ ມາ ເຮົາມາເລີ່ມກິນກັນເລີຍເນາະ. ໄຂ່ລູກນີ້ ຄັນບໍ່ໄດ້ສົດອັນນີ້ລະແມ່ນບໍ່ໄດ້ກິນໄຂ່ລູກເດີ ເພິ່ນວ່າ. ນະ ທ່ານຜູ້ຊົມ ເບິ່ງ ເບິ່ງ ເບິ່ງ. ໄຂ່ລູກຍົວໆເນາະ ເພາະວ່າກິນກັບຕຳບັກຫຸ່ງນີ້ ປາດ ສຸດຍອດເລີຍແຫຼະ. ຕຳບັກຫຸ່ງກະແຊບໆເນາະ, ບໍ່ໄດ້ຕຳເອງດອກເນາະ ຊື້ເອົາ. ໂຕມັນ ແຕ່ວ່າເຮົາບໍ່ກິນເນາະ. ເຂົ້າໜຽວ. ປັ້ນເຂົ້າໜຽວເນາະ. ຄຳໃຫຍ່ໆ ໃຫ້ພີ່ໃຫ້ນ້ອງເບິ່ງເນາະ, ໃຫ້ພີ່ໃຫ້ນ້ອງນ້ຳລາຍໄຫຼໄປເນາະ. ໝາກເຜັດ ໂອ້ຍເນາະ. ແຊບ. ແຊບ. ມັນຊິມີໄຂ່ເຫຼືອງໆ ນີ້ເນາະ ແລ້ວກະນີ້ ສີຂາວ. ຕອນຍັງນ້ອຍນີ້ມັກກິນຂະໜາດ ແຕ່ວ່າຕອນນີ້ເຖົ້າແລ້ວນະ ມັນແຂງ ກິນບໍ່ໄດ້ ເຮົາກໍເລີຍຕ້ອງໄດ້ກິນແຕ່ນີ້ເນາະ. ສຳລັບພີ່ໆນ້ອງໆເນາະ ຢາກໃຫ້ອັນນີ້ນີ້ກິນອີ່ຫຍັງເນາະ ກໍຄອມເມັນມາເດີ ບອກວ່າ ກິນອັນນັ້ນໃຫ້ເບິ່ງແດ່ ກິນອັນນີ້ໃຫ້ເບິ່ງແດ່ ເຮົາກໍຊິເຮັດຕາມເນາະ. ແຕ່ຕອນນີ້ເຮົາກໍຄິດບໍ່ອອກ ເຮົາກໍກິນຕາມທີ່ແບບວ່າເຮົາມັກຂອງເຮົາຊື່ໆ ຄວາມມັກ ຕຳບັກຫຸ່ງ ແກງໜໍ່ໄມ້ ລາບ ແບບນີ້ ເພາະວ່າເຮົາກໍບໍ່ຮູ້ວ່າຊິເຮັດຫຍັງໃຫ້ເບິ່ງເນາະ. ແຕ່ວ່າຖ້າ ທ່ານໃດ ຖ້າວ່າແບບຢາກໃຫ້ກິນອີ່ຫຍັງຫັ້ນນະ ກະບອກໄດ້ເດີ້. ຈ້ຳເຂົ້າ. ແຊບ. ຂໍອະນຸຍາດຈູບມື ຈູບມືຈວດໆເລີຍເນາະ ເພາະມັນແຊບ. ນະ ໂຕມັນ. ສ່ຳນີ້ແຫຼະເນາະ ບາຍບາຍ. ຢ່າລືມກົດໄລກົດແຊໃຫ້ແດ່ເດີ້ ບາຍບາຍ.